ສອງເທັກນິຄໍທີ່ຈະປ່ຽນເງິນ 500 ໂດລາໂຕໄປສູ່ 10,000 ໂດລາເນາະ. ຊຶ່ງມື້ນີ້ຂ້ອຍຈະມາໃຊ້ຢູ່ສອງເທັກນິຄໍໃນການເທຣດ ຈະເປັນ moving average ຄູ່ກັບແນວຮັບແນວຕ້ານ ເດີທຸກຄົນ ໄດ້ທີ່ດີທີ່ສຸດໃນປັດຈຸບັນນີ້ເນາະ. ປັ້ນພອດຈາກ 500 ໄປສູ່ 10,000 ໂດລາ ເປັນໄລຍະເວລາຍາວນານເນາະ. ຄລິບນີ້ເປັນ EP ທີ 2 ຕໍ່ຈາກ EP ທີ່ແລ້ວເນາະ. 500 ເຮົາມາໄດ້ 1,078 ໂດລາເນາະ. ດຽວຮອບນີ້ເຮົາຈະເອົາອີກ 100% ຂອງພອດເນາະ ກໍຄືເຮົາຈະເອົາ 1,000 ເນີ້ຍໃຫ້ມັນໂຕຢູ່ 2,000 ໂດລາເນາະ. ໂອເຄ ທີນີ້ປະເດັນທີ່ສຳຄັນໃນມື້ນີ້ເລີຍກໍຄືການເຂົ້າອໍເດີ ການວິເຄາະແທ່ງທຽນເນາະ ການຕັດສິນໃຈໃນການເຂົ້າເທຣດເນາະ. ໂອເຄ ດຽວໄມ້ແລກນີ້ ດຽວຈະລອງຊິມເບິ່ງກ່ອນເນາະ ຈັກ 200 ເພາະວ່າພອດເຮົາໂຕແລ້ວທຸກຄົນ. ລັກສະນະປະມານນີ້ ຕະຫຼາດຢູ່ໃນເນື້ອເສັ້ນເນາະ. ໂອເຄ ເຮົາບາຍຂຶ້ນໄປເນາະທຸກຄົນເນາະ ເຮົາຈະຊື້ຂຶ້ນໄປໄດ້ລັກສະນະແບບນີ້. ເພາະວ່າຫຍັງຈຶ່ງຊື້ຂຶ້ນເນາະ? ໜຶ່ງຄືສັງເກດໃນເສັ້ນ moving average ສອງ ແນວຕ້ານຍັງຢູ່ບໍລິເວນນັ້ນເທິງເນາະ. ການທີ່ເຮົາຕັດສິນໃຈເຂົ້າຊື້ໃນອໍເດີນີ້ຖືວ່າຢູ່ໃນແນວໂນ້ມຂອງຂາຂຶ້ນເນາະ ຕະຫຼາດຢູ່ໃນແນວໂນ້ມຂອງຂາຂຶ້ນ ໃນເມື່ອທີ່ແທ່ງທຽນຂຽວຢູ່ເໜືອເສັ້ນເນາະ ແລ້ວເສັ້ນມັນຊີ້ຂຶ້ນນັ້ນເທິງ ສະແດງວ່າແຮງຊື້ຈະຫຼາຍກວ່າແຮງຂາຍ. ຖ້າວ່າຈະຕັດສິນໃຈເຂົ້າເທຣດເນາະ ເຮົາຄວນທີ່ຈະບາຍ ເພື່ອຫຍັງເນາະ? ເພື່ອວ່າປັດຈຸບັນນີ້ມີຄົນຕ້ອງການຊື້ໃນລາຄານີ້ ເຮັດໃຫ້ລາຄາມັນຂັບເຄື່ອນຂຶ້ນໄປ. ການທີ່ເຮົາຕັດສິນໃຈເຂົ້າບາຍໃນຈຸດແບບເນີ້ຍ ຫຼືວ່າເຂົ້າຕາມຄົນຈຳນວນຫຼາຍ ເຮົາກໍມີໂອກາດທີ່ຈະທຳກຳໄລໄດ້ສູງເນາະທຸກຄົນເນາະ. ໂອເຄ ແລ້ວໃນ ນະ ປັດຈຸບັນນີ້ຕະຫຼາດຖາມວ່າຕິດຖານແນວຕ້ານບໍ່? ຕິດຖານແນວຕ້ານ ແນວຮັບແມ່ນຂ້ອຍຈະວາງບໍລິເວນດ້ານລຸ່ມນີ້ເນາະ ແລະ ແນວຕ້ານສ່ວນທີ່ເອີ້ນວ່າສູງສຸດຂອງມັນອາດຈະເປັນດ້ານເທິງເນາະ. ດຽວຈະຕີໄວ້ປະມານນີ້ເນາະ. ໂອເຄ ປັດຈຸບັນນີ້ຕະຫຼາດຕິດຖານແນວຕ້ານຢູ່ເນາະ ດຽວເຮົາຈະເຂົ້າຂາຍໄວ້ຢູ່ເນາະທຸກຄົນເນາະ. ລອງເຊລເບິ່ງເນາະ ລອງເຊລເບິ່ງ ເຊລເບິ່ງເດີ. ເພາະວ່າເປັນຫຍັງເຮົາຈຶ່ງເຊລ? ເພາະວ່າໜຶ່ງ ຕະຫຼາດຕິດຖານແນວຕ້ານ ແນວຕ້ານເນີ້ຍຈະໝາຍເຖິງຈຸດສູງສຸດຂອງລາຄາໃນອະດີດ. ລາຄານີ້ຄືບໍ່ສາມາດຜ່ານໄປໄດ້ ຫຼືວ່າແຮງຂາຍ ຄົນຕັ້ງລາຄາຂາຍ ຫຼືວ່າຄົນພ້ອມເທຂາຍໃນລາຄານີ້. ການທີ່ເຮົາເຂົ້າມາຂາຍໃນລາຄານີ້ ກໍມີໂອກາດເປັນໄປໄດ້ທີ່ຈະເຮັດໃຫ້ຕະຫຼາດນັ້ນກົດລາຄາລົງເນາະ. ດຽວມາເບິ່ງກັນວ່າຕະຫຼາດຈະໄປຕໍ່ຈັ່ງໃດເນາະ ຈະລົງໄດ້ບໍ່ ຫຼືວ່າອາດຈະທະລຸຂຶ້ນໄປເລີຍ ອາດຈະໄປຫາຖານແນວຕ້ານໃຫຍ່ດ້ານເທິງ ກະມີໂອກາດເປັນໄປໄດ້ເນາະທຸກຄົນເນາະ. ດຽວເບິ່ງກັນວ່າຈະລົງມາໄດ້ບໍ່ເນາະ. ຄ່ອນຂ້າງວ່າ ໂອ້ຍເນາະ ບໍ່ຍອມລົງ ສະນັ້ນແຮງຊື້ຄ່ອນຂ້າງວ່າຍັງມີຫຼາຍຢູ່ເນາະ. ດຽວເຮົາເບິ່ງຕໍ່ເນາະທຸກຄົນເນາະ. ລັກສະນະຂອງຕະຫຼາດໃນປັດຈຸບັນນີ້ ດ້ານເທິງນີ້ຄືການປະຕິເສດລາຄາສູງເນາະ. ໂອເຄ ລັກສະນະນີ້ຂ້ອຍຍັງມອງວ່າຕະຫຼາດຍັງຢູ່ໃນໂຊນຂອງຫ່າງໆເສັ້ນເນາະ. ມາ ເຮົາຈະປັບເງິນເນາະທຸກຄົນເນາະ ປັບເງິນໄປທີ່ 420 ດອນ. ໂອເຄ ອໍເດີນີ້ເຮົາຈະເຊລອີກຮອບໜຶ່ງເນາະ. ອໍເດີນີ້ທີ່ເຮົາຂາຍລົງມາເດີທຸກຄົນເດີ ຢາກໃຫ້ມາເບິ່ງໃນຈຸດຕັດສິນໃຈນຳກັນ ຄື ໜຶ່ງເນາະ ແທ່ງທຽນຂຽວຂຶ້ນມາຢູ່ໂຊນກາງລະຫວ່າງແນວຕ້ານເນາະ ແລ້ວອອກຫ່າງຈາກເສັ້ນ moving average ດ້ານເທິງຄືການປະຕິເສດລາຄາຂອງແທ່ງທຽນຂຽວເນາະ ສະແດງວ່າແຮງຂາຍມີໂອກາດທີ່ຈະລົງມາຢູ່ໃນບໍລິເວນນີ້ ກໍເລີຍວ່າເລືອກທີ່ຈະຂາຍລົງມາເນາະ. ຢ້ຳສະເໝີເດີ ໃນເມື່ອທີ່ແທ່ງທຽນຂຽວອອກຫ່າງຈາກເສັ້ນ moving average ຕະຫຼາດມີໂອກາດກັບໂຕສູງເນາະ. ເນີ້ຍ ຢາກໃຫ້ທຸກຄົນເຂົ້າໃຈໃນຈຸດນີ້ນຳກັນ ໃນການຕັດສິນໃຈເຂົ້າອໍເດີເນາະ. ໂອ້ຍ ໂອ້ ທຸກຄົນ ເມື່ອກີ້ເຂົ້າໄປ 400 ເນາະ ພາດເນາະທຸກຄົນເນາະ. ມາ ຮອບນີ້ຕ້ອງໄດ້ all in ແຫຼະ ເພາະວ່າພອດຈະແຕກເນາະ. ດຽວເບິ່ງກັນວ່າຈະໄປໄດ້ບໍ່ ພອດ 500 ໂດລາເຮົາເນາະ. ດຽວຈະຈັດອີກ. ໂອເຄ ຕະຫຼາດແບບນີ້ ເຮົາຈະຂາຍອີກຮອບໜຶ່ງເນາະ. ຍັງມັກເຊລອີກຮອບໜຶ່ງຢູ່ ຍັງມັກເຊລອີກຮອບໜຶ່ງຢູ່ເນາະ. ດຽວເບິ່ງກັນວ່າຈະລົງໄດ້ບໍ່ເນາະທຸກຄົນເນາະ. ຈະເບິ່ງກັນ ທຸກໆເທັກນິກບໍ່ 100% ເດີທຸກຄົນເດີ. ໄມ້ນີ້ຂາຍລົງມາ ມີໂອກາດລົງມາສູງຢູ່ໃດ໋ ຄືຕະຫຼາດມັນຂຶ້ນມາສູງແລ້ວເນາະ ແລ້ວແທ່ງທຽນກ່ອນໜ້າເກີດການປະຕິເສດລາຄາລົງມາ ສະແດງວ່າແຮງຂາຍມີໂອກາດທີ່ຈະຮຸບລາຄາລົງແບບນີ້ເນາະ. ການທີ່ເຮົາເດີນເງິນແບບນີ້ ຄູນເງິນແບບນີ້ ເຮັດໃຫ້ເຮົາມີກຳໄລເນາະ. ເພາະວ່າຫຍັງ? ເຮົາເດີນເງິນເບົາໆ ແຜນຂອງເຮົາກໍຄືເຮົາຈະບໍລິຫານເງິນໃຫ້ມັນໄດ້ສີ່ຫ້າໄມ້ ຖ້າວ່າແຕກກໍແຕກໄປເລີຍ 500 ໂດລາ ຂ້ອຍບໍ່ເສຍດາຍເນາະ. ວັດໃຈກັນໄປເລີຍ ເວົ້າເລື່ອງໃຈເນາະ. ໂອເຄ ວິນມາທຸກຄົນເນາະ ວິນມາຢູ່ ກຳໄລຢູ່ 200 ເນາະ. ຖ້າວ່າຕາມປົກກະຕິ ຖ້າວ່າຄູນເງິນນີ້ໄດ້ກຳໄລມາແລ້ວປະມານ 400-500 ແລ້ວເດ້. ແຕ່ວ່າ EP ນີ້ຄ່ອນຂ້າງວ່າຈະເທຣດຍາກໜ້ອຍໜຶ່ງ. ມາ ດຽວໄມ້ນີ້ຈັດໄປ 350 ດອນເລີຍ. ໂອເຄເນາະ ຕະຫຼາດບໍລິເວນນີ້ເຮົາຂາຍອີກຮອບໜຶ່ງເດີ. ຈະອະທິບາຍໃຫ້ເຂົ້າໃຈງ່າຍໆ ຄືເປັນຫຍັງເຮົາຈຶ່ງນຳຂາຍອີກຮອບໜຶ່ງ? ເພາະວ່າໜຶ່ງຄືຕະຫຼາດໃນເມື່ອທີ່ມັນຂຶ້ນມາເຖິງຈຸດສູງສຸດຂອງລາຄາແລ້ວ, ຄົນທີ່ຂາຍຈາກລາຄານີ້ ມັນຈະເຮັດໃຫ້ລາຄາມັນດິ່ງລົງມາຕໍ່ໄດ້ອີກ. ແທ່ງທຽນຂຽວທີ່ເຂົ້າມາໃນແທ່ງດຽວແບບນີ້ ເອີ້ນວ່າຫຍັງ? ເອີ້ນວ່າແຮງຊື້ເຂົ້າມາ, ເຂົ້າມາຊ້ອນ ຫຼືວ່າຄົນທີ່ຕື່ນຕະຫຼາດເຂົ້າມາຊື້ໃນຊ່ວງໄລຍະເວລາສັ້ນໆເນາະ, ກໍເລີຍວ່າເລືອກທີ່ຈະເຊວລົງມາອີກ ເພາະວ່າແຮງຂາຍຈາກດ້ານເທິງນີ້ ລາຄາມັນຈະກົດລົງມາຕໍ່ເນາະທຸກຄົນເນາະ, ກໍເລີຍວ່າເຊວລົງມາເດີແບບນີ້ເດີ. ດຽວເບິ່ງກັນເນາະວ່າພອດ 500 ເຮົາຈະໂຕໄປ 10,000 ໂດລາໄດ້ບໍ່ເນາະ. ໂອເຄເນາະ, ກຳໄລມາແລ້ວ 50% ຂອງພອດເນາະ. ດຽວເຮົາຈະປັດຈັດອີກເນາະທຸກຄົນເນາະ. ເຮົາຈັດຕໍ່ ຈັດຕໍ່. ມື້ນີ້ຄືຕ້ອງການ 100% ເນາະ. ໂອເຄ, ລອບນີ້ເຮົາຈະໄປຢູ່ 300 ເນາະ, ຈະໄປຢູ່ 300 ຈັດໄປ. ໂອເຄເນາະ, ລາຄາບໍລິເວນນີ້ ຖາມວ່າການເຂົ້າອໍເດີ ຄວນຕັດສິນໃຈບາຍຫຼືເຊວເນາະ. ຂ້ອຍຍັງຈະເຊວອີກລອບໜຶ່ງກ່ອນເນາະ, ເຊວອີກລອບໜຶ່ງກ່ອນ. ເປັນຫຍັງຈຶ່ງເຊວອີກລອບໜຶ່ງ? ເພາະວ່າແຮງຊື້ເຂົາກໍມາແຊກໄດ້ສອງຈັງຫວະເນາະ. ຈາກລາຄາເນີ້ຍ ແຮງຂາຍກົດລາຄາລົງມາ ໜຶ່ງ ສອງ ສາມ ແຮງຊື້ເຂົ້າມາໜຶ່ງແທ່ງ ສອງແທ່ງ ສະແດງວ່າແຮງຊື້ຍັງບໍ່ຫຼາຍພໍທີ່ຈະເຮັດໃຫ້ຕະຫຼາດກັບໂຕໄດ້. ເຮົາຕ້ອງເຊວລົງມາກ່ອນ ໃຫ້ມັນລົງມາຄຸມບໍລິເວນແນວຮັບ ຈຶ່ງບາຍເນາະ. ດຽວເບິ່ງກັນວ່າຈະຈົບເປັນແດງໄດ້ບໍ່ເນາະທຸກຄົນເນາະ. ອໍເດີຖັດໄປນີ້ມີສິດທີ່ຈະບາຍສູງເດີ, ມີສິດທີ່ຈະຂຶ້ນເປັນຂຽວຕໍ່ເນາະ. ດຽວເບິ່ງກັນວ່າອໍເດີນີ້ຈະສາມາດລົງມາຈົບເປັນແດງໄດ້ບໍ່ເນາະທຸກຄົນເນາະ. ທັງນີ້ທັງນັ້ນ ຄວາມສ່ຽງນີ້ແມ່ນຂ້ອຍແບກຮັບແບບເຕັມໆເລີຍເນາະ. ວິນເນາະທຸກຄົນເນາະ. ມາປັບເງິນເດີ, ມື້ນີ້ເຮົາຈັດໄປອີກ 300 ເນາະ, ຈັດອີກ 300. ໂອເຄ, ຈັດອີກ 300. ໄມ້ນີ້ແຮງຊື້ເຂົ້າມາແຊກໜຶ່ງຈັງຫວະ, ຈັງຫວະສອງ, ຈັງຫວະສາມ, ຈັງຫວະນີ້ບາຍໄດ້ເນາະທຸກຄົນເນາະ, ຊື້ເລີຍເນາະ. ໄມ້ນີ້ເຮົາຊື້ໄດ້ເນາະທຸກຄົນເນາະ. ເພາະວ່າຫຍັງເຮົາຈຶ່ງຊື້ຂຶ້ນເນາະ? ໜຶ່ງຄືແທ່ງທຽນມັນເລີ່ມຫ່າງຈາກເສັ້ນ moving average ແລ້ວແຮງຊື້ເຂົ້າມາຈັງຫວະໃດ? ໜຶ່ງ ຈັງຫວະສອງ ຈັງຫວະສາມ ສະແດງວ່າຄົນເລີ່ມທີ່ຈະເຂົ້າຊື້ຕະຫຼາດແລ້ວເນາະ, ແຮງຊື້ເຂົ້າມາຫຼາຍແລ້ວເນາະ, ກໍເລີຍວ່າຈັດບາຍຂຶ້ນໄປອີກລອບໜຶ່ງເນາະ, ເພາະວ່າເຮົາເຊວລົງມາຫຼາຍລອບລະ. ໃນເມື່ອທີ່ມີຄົນຂາຍຫຼາຍໆ ຄົນກໍຈະຍ່ອມເລີ່ມເຂົ້າມາແຫ່ຊື້ໃນຕະຫຼາດເນາະ, ກໍເລີຍວ່າບາຍຂຶ້ນໄປໃນອໍເດີນີ້ເດີ. ດຽວເບິ່ງກັນວ່າຈະຂຶ້ນໄດ້ບໍ່ເນາະທຸກຄົນເນາະ. ຄວາມສ່ຽງສູງບໍ່? ສູງເດ້, ເສັ້ນ moving average ມັນຊິລົງມາດ້ານລຸ່ມຢູ່ເນາະ. ຖ້າໄມ້ນີ້ບໍ່ຂຶ້ນກໍອາດຈະເປັນໄມ້ຖັດໄປເດີ. ດຽວເບິ່ງວ່າຈະຂຶ້ນເປັນຂຽວໄດ້ບໍ່ເນາະ. ໂອ້ ຂຶ້ນບໍ່ໄດ້ເນາະທຸກຄົນ. ບໍ່ເປັນຫຍັງ, ສະແດງວ່າຕະຫຼາດພະຍາຍາມຈະສ້າງຖານແນວຮັບໃໝ່ເນາະ. ຢູ່ບໍລິເວນໃດເນາະ? ຢູ່ບໍລິເວນນີ້. ໂອເຄເນາະ. ມາ ໄມ້ນີ້ເຮົາຈະບາຍອີກລອບໜຶ່ງ. ເມື່ອກີ້ໄປ 300 ເຮົາບໍ່ວິນເນາະ. ດຽວຊິຈັດໄປ 630 ດອນ. ໂອເຄ. ໄມ້ນີ້ເຮົາຈະບາຍຂຶ້ນເດີ. ເພາະວ່າໜຶ່ງຄື ໃນເມື່ອທີ່ຕະຫຼາດມັນລົງມາເຖິງຈຸດລາຄາຕ່ຳແລ້ວເນາະ, ສະນັ້ນ ຄົນຈະເລີ່ມເຂົ້າມາຊື້ໃນລາຄາທີ່ມັນຕ່ຳອີກຈຸດໜຶ່ງເດີທຸກຄົນເດີ. ອີກຈຸດໜຶ່ງຄືບໍລິເວນນີ້ເປັນບໍລິເວນທີ່ວ່າເປັນແນວຮັບເນາະ, ບໍລິເວນທີ່ເປັນແນວຮັບ. ສະນັ້ນ ການທີ່ເຮົາເຂົ້າບາຍໃນອໍເດີນີ້ກໍມີສິດທີ່ຈະຂຶ້ນໄປຕໍ່. ໜຶ່ງຄືແນວຮັບເນາະ, ສອງຄືຄົນເລີ່ມເຂົ້າມາຊື້ຫຼາຍແລ້ວ ໜຶ່ງຈຸດ ສອງຈຸດ ສາມຈຸດ. ຈຸດນີ້ຈະເປັນອີກຈຸດໜຶ່ງທີ່ເຮັດໃຫ້ກຸ່ມນັກລົງທຶນເຂົ້າຊື້ໃນລາຄາທີ່ມັນຕ່ຳເນາະ. ເບິ່ງກັນວ່າຈະຂຶ້ນໄດ້ບໍ່. ອັນນີ້ແມ່ນການວິເຄາະໃນເຊີງຈິດຕະວິທະຍາ ຫຼືວ່າການອ່ານໃຈຂອງຕະຫຼາດ, ການເບິ່ງຄົນຈຳນວນຫຼາຍເຂົ້າເທຣດເນາະ. ໂອເຄເນາະ, ມາໄດ້ 2,000 ໂດລາເນາະທຸກຄົນເນາະ. ສຳລັບ EP ນີ້ຖືວ່າເຮົາປັ້ນພອດຈາກ 500 ໂດລາ ໂຕມາສູ່ 2,000 ໂດລາແລ້ວເນາະທຸກຄົນເນາະ. ຖ້າເບິ່ງ EP ຖັດໄປວ່າຈະໂຕໄປໄດ້ 10,000 ໂດລາໄດ້ບໍ່ເນາະ, ຫຼືບາງຄັ້ງ ໂຕເອງບໍ່ຢາກແບກຮັບຄວາມສ່ຽງຫຼາຍ ກໍອາດຈະຖອນ, ແຕ່ວ່າເປົ້າໝາຍກໍຄືຢາກຈະໄປ 10,000 ໂດລາ. ຊຶ່ງອັນນີ້ເປັນເປົ້າໝາຍໃຫຍ່ສຳລັບເດືອນນີ້ເນາະ, ຊຶ່ງໂຕເອງກໍບໍ່ເຄີຍເຮັດມາກ່ອນສຳລັບການປັ້ນພອດເນາະ. ແຕ່ກໍຕິດຕາມເບິ່ງນຳກັນເນາະທຸກຄົນ ວ່າເຮົາຈະໄດ້ກຳໄລຕາມທີ່ເຮົາວາງແຜນໄດ້ບໍ່ເນາະ. ກໍອາດຈະວາງເປັນໄລຍະຍາວເນາະທຸກຄົນເນາະ. ດຽວມາເທຣດໃຫ້ເບິ່ງເນາະ, ມື້ໄດ້ມື້ເສຍກໍຈະລົງໃຫ້ທຸກຄົນເບິ່ງເນາະ. ແຕ່ວ່າສອງມື້ທີ່ຜ່ານມາ ຖືວ່າພອດ 500 ເຮົາໂຕມາໄດ້ 2,000 ແລ້ວ, ກໍຖືວ່າໂອເຄໃນເລື່ອງຂອງເທັກນິຄໍເນາະ. ໂດຍໃຊ້ຢູ່ສາມຢ່າງເນາະທຸກຄົນເນາະ. ໜຶ່ງ ເບິ່ງອິນດິເຄເຕີເນາະ, moving average ຊີ້ຂຶ້ນຊີ້ລົງ, ແຮງຊື້ແຮງຂາຍຈະເຂົ້າມາໃນຊ່ວງນັ້ນ. ສອງເນາະ, ເຮົາໃຊ້ໃນເລື່ອງຂອງແນວຮັບແນວຕ້ານເນາະ ເປັນໂຕຊີ້ວັດວ່າລາຄາໃດຄວນຕ້ອງການຊື້, ລາຄາໃດຕ້ອງການຂາຍ. ສາມ ເບິ່ງແທ່ງທຽນການປະຕິເສດລາຄາຕ່າງໆເນາະ. ກໍຖືວ່າສຳລັບການລົງທຶນຄວາມສ່ຽງຄ່ອນຂ້າງວ່າສູງ, ເຊິ່ງໃນ EP ນີ້ໂຕເອງກໍແບກຮັບຄວາມສ່ຽງຈາກ 1,000 ໂດລາ ກໍໂຕມາໄດ້ 2,000 ໂດລາແລ້ວເນາະທຸກຄົນເນາະ. ກໍຝາກທຸກຄົນຕິດຕາມຕໍ່ໄປໃນ EP ຕໍ່ໄປວ່າ ເຮົາເນີ້ຍຈະໂຕໄປໄດ້ຫຼາຍສ່ຳໃດ. ສຳລັບພອດ 500 ກະບໍ່ໄດ້ເປັນເງິນທີ່ຫຼາຍນະ, ແຕ່ວ່າຕ້ອງການທີ່ຈະປັ້ນອາໄສໃນເລື່ອງຂອງຄວາມຮູ້, ເລື່ອງຂອງເທັກນິຄໍເນາະ, ປະສົບການທີ່ມີມາວັດຫາເງິນ ກັບຕະຫຼາດ. ສຳລັບຜູ້ໃດທີ່ຢາກຈະສຶກສາຮຽນຮູ້ໃນເລື່ອງຂອງການເທຣດເນາະ ສາມາດຮຽນຮູ້ໄດ້ໃນ Army Trade Academy Team ເນາະ, ທີມທີ່ຕົວເອງຢູ່ປັດຈຸບັນນີ້ ກໍພະຍາຍາມວາງແຜນໃນການສອນເນາະ. ມີລູກທີມແຄປສົ່ງມາຕະຫຼອດວ່າໃຊ້ງານ Moving Average ໄດ້ກຳໄລໂຄດຫຼາຍເນາະ, ຖືວ່າດີໃຈທີ່ສອນແລ້ວຄົນອື່ນສາມາດສຳເລັດ ແລະ ກໍຫາເງິນຈາກການລົງທຶນໄດ້ເນາະ. ໂອເຄ ປະມານນີ້ທຸກຄົນ, ຝາກກົດຕິດຕາມເນາະ. ສຳລັບຊ່ອງຕົວເອງແມ່ນສອນແນວທາງໃນເລື່ອງຂອງການລົງທຶນ. ຜູ້ໃດຢາກເຂົ້າມາສຶກສາຮຽນຮູ້ຟຣີ ບໍ່ໄດ້ເສຍຄ່າຄອດ ບໍ່ໄດ້ເສຍຄ່າໃຊ້ຈ່າຍຫຍັງ, ເຂົ້າມາສຶກສາໃນ Army Trade Academy ໄດ້ໃນຊ່ອງຂອງຕົວເອງເນາະ. ດຽວຕົວເອງຈະຈັດຄອດສອນໃຫ້ສຳລັບຄົນທີ່ກຳລັງຈະເຂົ້າມາເດີ້.